ນ້ອມນະມັດສະການ ແລະ ຈະເລີນພອນທຸກທ່ານທຸກອົງ. ຂ້ານ້ອຍອາດຕະມາພາບເອງ ພາບເຫັນ ພັນທະວົງ ຈະມາອະທິບາຍ, ແນະນຳ, ຊີ້ແຈງ ແລະ ທຳຄວາມເຂົ້າໃຈ, ແລກປ່ຽນຄວາມເຂົ້າໃຈກ່ຽວກັບຫົວຂໍ້ທີ່ຂ້ານ້ອຍໄດ້ຍົກຂຶ້ນມາຂ້າງເທິງ ທີ່ມີຊື່ວ່າ ໃຕ້ເງົາຂອງຄວາມຄິດ. ການດຳລົງຊີວິດຢູ່ໃນສັງຄົມ, ສິ່ງທີ່ປາສະຈາກບໍ່ໄດ້ ນັ້ນກໍຄືຄວາມຄິດ ແລະ ຄວາມເຂົ້າໃຈກ່ຽວກັບຊີວິດ, ເພາະວ່າທຸກສິ່ງທຸກຢ່າງລ້ວນແຕ່ເກີດມາຈາກຄວາມຄິດ. ເຮົາຄິດແບບໃດ, ຊີວິດຂອງເຮົາກໍຈະເປັນແບບນັ້ນ. ຄວາມຄິດຈຶ່ງກາຍເປັນບັນທັດຖານຂອງຊີວິດຂອງເຮົາ, ນຳໄປສູ່ເປົ້າໝາຍຊີວິດ, ນຳໄປສູ່ຄວາມເປັນຈິງໃນປັດຈຸບັນ. ຖ້າເຮົາຄິດສິ່ງທີ່ດີ, ຄິດສິ່ງທີ່ເປັນກຸສົນ, ຊີວິດຂອງເຮົາກໍຈະພົບກັບສິ່ງທີ່ດີງາມເຫຼົ່ານັ້ນ. ແຕ່ກົງກັນຂ້າມ, ຖ້າວ່າເຮົາຄິດສິ່ງທີ່ບໍ່ດີງາມ, ຄິດສິ່ງທີ່ເປັນອະກຸສົນ ຫຼືວ່າຄິດດ້ານລົບ, ຄິດອິດສາລິດສະຍາຄົນອື່ນ, ຄິດບັງບຽດກຽດຊັງຄົນອື່ນ, ຄິດໂລບມາກໂລພາ, ຊີວິດຂອງເຮົາກໍຈະພົບກັບສິ່ງເຫຼົ່ານັ້ນ, ພົບກັບຄວາມບໍ່ດີເຫຼົ່ານັ້ນ ແລະ ພົບກັບຄວາມລົ້ມເຫຼວເຫຼົ່ານັ້ນ. ດັ່ງນັ້ນແລ້ວກໍ ໃນການດຳລົງຊີວິດປະຈຳວັນ, ເຮົາຄວນມີສະຕິ, ຄິດພິຈາລະນາໃຫ້ລະອຽດຖີ່ຖ້ວນສາກ່ອນ, ກ່ອນທີ່ຈະເຮັດສິ່ງໃດສິ່ງໜຶ່ງລົງໄປ. ຄິດວ່າສິ່ງເຫຼົ່ານີ້ມັນຖືກຕ້ອງຕາມທຳມະຊາດລະບໍ່? ຖືກຕ້ອງຕາມລະບຽບກົດໝາຍຂອງບ້ານເມືອງລະບໍ່? ຖືກຕ້ອງຕາມສະພາບແວດລ້ອມຂອງສັງຄົມລະບໍ່? ເຮົາຈຶ່ງເຮັດສິ່ງເຫຼົ່ານັ້ນໄປດ້ວຍຄວາມຮັກ, ຄວາມບໍລິສຸດໃຈ ແລະ ຄວາມຈິງໃຈ. ເຮົາຮູ້ຢູ່ແລ້ວວ່າທຸກຄົນລ້ວນແລ້ວມີຄວາມຄິດ ແລະ ຄວາມເຂົ້າໃຈເປັນຂອງຕົນເອງ, ຊຶ່ງເຮົາບໍ່ສາມາດທີ່ຈະບັງຄັບກະເກນຄົນອື່ນໃຫ້ເຮັດຕາມສິ່ງທີ່ເຮົາຮູ້ສຶກ, ໃຫ້ເຮັດຕາມສິ່ງທີ່ເຮົາມັກໄດ້ສະເໝີໄປ. ເພາະທຸກຄົນລ້ວນແລ້ວມີແນວຄິດຈິດໃຈເປັນຂອງຕົນເອງ, ມີຄວາມຮູ້ສຶກເປັນຂອງຕົນເອງ ແລະ ມີຄວາມຄິດ, ມີການກະທຳເປັນຂອງຕົນເອງ. ເຊິ່ງປຽບເໝືອນຄົນເຮົານີ້ເຮັດຕາມຄວາມຄິດຂອງຕົວເອງ, ຢູ່ພາຍໃຕ້ເງົາຄວາມຄິດຂອງຕົວເອງ. ດັ່ງນັ້ນ, ຂ້ານ້ອຍຈຶ່ງສະຫຼຸບໄດ້ສາມກຸ່ມຄົນ. ກຸ່ມຄົນປະເພດທີໜຶ່ງ ຄືວ່າກຸ່ມຄົນທີ່ເຮັດຕາມຄວາມຄິດຂອງຕົວເອງໝົດທຸກຢ່າງ. ກຸ່ມຄົນປະເພດທີສອງ ຄືກຸ່ມຄົນທີ່ເຮັດຕາມຄວາມຄິດຂອງຄົນອື່ນໝົດທຸກຢ່າງ ແລະ ກຸ່ມຄົນປະເພດທີສາມ ຄືກຸ່ມຄົນທີ່ເຮັດຕາມຄວາມຄິດຂອງຕົວເອງແດ່ ແລະ ເຮັດຕາມຄວາມຄິດຂອງຄົນອື່ນແດ່. ກຸ່ມປະເພດທີໜຶ່ງນີ້ ເປັນກຸ່ມຄົນທີ່ເຮັດຕາມຄວາມຄິດຂອງຕົວເອງໝົດທຸກຢ່າງນີ້ ອາດຈະມີຄວາມສ່ຽງຕໍ່ຄວາມຜິດພາດສູງ, ເພາະວ່າທຸກຄົນລ້ວນແລ້ວມີຄວາມຄິດທາງດ້ານດີ ແລະ ດ້ານບໍ່ດີ. ຖ້າວ່າເຮົາເຮັດຕາມຄວາມຄິດຂອງຕົວເອງໝົດທຸກຢ່າງ, ບາງຄົນມີຄວາມອິດສາລິດສະຍາ, ມີຄວາມບັງບຽດກຽດຊັງຄົນອື່ນ ຫຼືວ່າຄິດແຕ່ດ້ານລົບ, ຊີວິດຂອງເຮົາ, ຊີວິດຂອງຜູ້ກ່ຽວນັ້ນກໍຈະນຳໄປສູ່ຄວາມລົ້ມເຫຼວ ແລະ ສຸດທ້າຍກໍພົບກັບຄວາມທຸກ. ເຊິ່ງເປັນສິ່ງທີ່ຄວນຄິດພິຈາລະນາໃຫ້ດີສາກ່ອນ, ກ່ອນທີ່ຈະເຮັດສິ່ງເຫຼົ່ານັ້ນ. ແຕ່ວ່າກໍມີບາງຄົນ, ມີບາງທ່ານທີ່ເຂົ້າໃຈກ່ຽວກັບທຳມະຊາດ, ເຂົ້າໃຈກ່ຽວກັບສັດຈະທຳຂອງຊີວິດ, ອາດຈະເຮັດ ຫຼືວ່າກະທຳໄປໂດຍທີ່ເກີດຄວາມຜິດພາດໜ້ອຍທີ່ສຸດ. ກຸ່ມປະເພດທີສອງ ຄືກຸ່ມຄົນທີ່ເຮັດຕາມຄວາມຄິດຂອງຄົນອື່ນ. ກຸ່ມຄົນປະເພດນີ້ນີ້ມີຄວາມສ່ຽງ ແລະ ຄວາມຜິດພາດຫຼາຍ, ເພາະວ່າທຸກຄົນມີຄວາມຄິດ ແລະ ການກະທຳເປັນຂອງຕົນເອງ, ແລ້ວເປັນຫຍັງຈຶ່ງໄປເຮັດຕາມຄວາມຄິດຂອງຜູ້ອື່ນໝົດທຸກຢ່າງ? ເຮົາເຮັດຫຍັງບໍ່ເປັນບໍ? ເຮົາບໍ່ມີຄວາມສາມາດທີ່ຈະເຮັດ ຫຼືວ່າທີ່ຈະກະທຳສິ່ງນັ້ນບໍ? ເປັນຫຍັງຈຶ່ງໃຫ້ຜູ້ອື່ນບົງການ ຫຼືວ່າໃຫ້ຜູ້ອື່ນຕີກອບໃຫ້ເຮົາ ແລະ ຂັງເຮົາໄວ້ໃຫ້ເຮົາເຮັດແບບນີ້, ເຈົ້າຕ້ອງເຮັດແບບນີ້, ເຈົ້າຕ້ອງໄປແບບນີ້, ຕ້ອງກິນຕ້ອງນອນແບບນີ້ບໍ? ເຊິ່ງມັນເປັນສິ່ງທີ່ຂາດອິດສະຫຼະພາບ, ຂາດອິດສະຫຼະພາບ. ເມື່ອຄົນເຮົາຂາດອິດສະຫຼະພາບແລ້ວ, ຄົນເຮົາກໍຈະພົບກັບຄວາມທຸກ, ເພາະການທີ່ບໍ່ມີອິດສະຫຼະພາບນັ້ນ ຄືຄວາມທຸກທີ່ຍິ່ງໃຫຍ່ຂອງຄົນເຮົາ. ແລະ ກຸ່ມຄົນປະເພດທີສາມ ຄືກຸ່ມຄົນທີ່ເຮັດຕາມຄວາມຄິດຂອງຕົນເອງແດ່ ແລ້ວກໍເຮັດຕາມຄວາມຄິດຂອງຄົນອື່ນແດ່. ເຊິ່ງກໍໝາຍຄວາມວ່າ ສິ່ງໃດດີ, ຄວາມຄິດຂອງເຮົາ, ສິ່ງໃດທີ່ມັນເປັນສິ່ງທີ່ດີງາມ, ສິ່ງໃດທີ່ມັນເປັນແນວສ້າງສັນ, ເຮົາກໍເຮັດ. ສ່ວນຄວາມຄິດຂອງຄົນອື່ນຄືກັນ, ສິ່ງໃດທີ່ມັນເປັນດ້ານດີ, ດ້ານທີ່ມີການພັດທະນາ, ດ້ານທີ່ຈະສາມາດສ້າງຄວາມຈະເລີນໃຫ້ແກ່ຊີວິດເຮົາ, ເຮົາກໍເຮັດສິ່ງນັ້ນ. ເໝືອນຄຳເວົ້າທີ່ວ່າ ເຮັດຄືເຂົາ ແຕ່ຢ່າເຮັດຄືເຂົາ. ເຊິ່ງກໍໝາຍຄວາມວ່າ ສິ່ງໃດດີເຮົາກໍເຮັດ, ສິ່ງໃດບໍ່ດີເຮົາກໍບໍ່ເຮັດ. ດັ່ງນັ້ນແລ້ວ ການດຳລົງຊີວິດຢູ່ໃນສັງຄົມ ເຮົາຄວນພິຈາລະນາໃຫ້ລະອຽດສາກ່ອນ ກ່ອນທີ່ຈະເຮັດ ກ່ອນທີ່ຈະຕັດສິນໃຈເຮັດສິ່ງໃດສິ່ງໜຶ່ງລົງໄປ ເພື່ອເຮັດໃຫ້ການດຳລົງຊີວິດຂອງເຮົາບໍ່ເກີດຄວາມຜິດພາດ ແລະ ບໍ່ເກີດຄວາມລົ້ມເຫຼວ ແລະ ບໍ່ໄດ້ພົບຄວາມທຸກ. ສຸດທ້າຍແລ້ວ ຢາກຝາກຂໍ້ຄິດເລັກໆນ້ອຍໆໃຫ້ທ່ານຜູ້ຊົມຜູ້ຟັງວ່າ ສິ່ງທີ່ເຮົາຄິດຈະກາຍເປັນພົມລິຂິດໃຫ້ຊີວິດຂອງເຮົາ, ເຊິ່ງບໍ່ມີຜູ້ໃດ ຫຼືວ່າບໍ່ມີເທບພະເຈົ້າອົງໃດ, ບໍ່ມີເທວະດາອົງໃດທີ່ຈະສາມາດເສກສັນປັ້ນແຕ່ງໃຫ້ເຮົາເປັນສິ່ງນັ້ນ, ແຕ່ເປັນຍ້ອນຈິດໃຈຂອງເຮົາເອງທີ່ສ້າງສັນຂຶ້ນມາ. ຂໍນະມັດສະການ ແລະ ຈະເລີນພອນ.